ເລືອກແລ້ວບໍ່ຫ້ອງນີ້? ເລືອກແລ້ວ. ເລືອກແລ້ວບໍ່? ນີ້. ຫ້ອງໃດ? ຫ້ອງນີ້. ຫ້ອງນີ້ບໍ່? ໂດຍ. ຫ້ອງກາງຂອງໃຜລະ? ພໍ່ເຖົ້າແມ່ເຖົ້າ. ຫ້ອງກາງຫ້ອງແມ່ເຖົ້າພໍ່ເຖົ້າບໍ່? ໂດຍ. ນ້ອງສາລີເນາະ. ໂດຍ. ດີໃຈພຸ້ນແຫຼະ ເຮືອນຄົວ ແຕ່ວ່າເບິ່ງນັ້ນແມ່ນບໍ່? ຍັງບໍ່ທັນໄດ້ຮູ້ວ່າຊິຕັ້ງ. ກໍໄດ້ຍິນວ່າເຮືອນຄົວໄປທາງນັ້ນ ກໍຊິຕໍ່ໄປທາງນັ້ນໄດ້ເຮືອນຄົວ ຫຼືວ່າຊິຕໍ່ມາທາງນີ້ບໍ່? ແມ່ເຖົ້າວ່າເຮັດຢູ່ນີ້. ຕໍ່ມານີ້ບໍ່? ໂດຍ. ໂດຍ. ມານີ້ ອັນນີ້ເອົາຢູ່ບໍ່ແລະ ຫ້ອງຕອນອາຫານ? ຫ້ອງໃດກໍໄດ້. ຫ້ອງໃດກໍໄດ້. ໂດຍ. ຫ້ອງໃດກໍໄດ້ພີ່ນ້ອງເອີຍ ຫ້ອງໃດກໍຄືກັນ ກວ້າງສ່ຳກັນແຫຼະເນາະ ຊ່າງເນາະ. ນີ້ກວ້າງ ຫ້ອງນີ້ ນີ້ກວ້າງ. ຫ້ອງນີ້ກວ້າງກວ່າບໍ່? ໂດຍ. ເຈັບ. ແບບວ່າ ແບບບໍ່ໃຫ້ເຮັດ. ເກືອບຫັກ. ໂຕ ເອົາ ເຮັດດີໄດ້ ຫັກໄດ້. ແຕ່ມັນບໍ່ສອດບໍ່ຢູ່ເດ້ ມັນບໍ່ສອດໃສ່ໄມ້ໄດ໋. ແບບວ່າ ແບບບໍ່ໃຫ້ເຮັດ. ເກືອບຫັກ. ຄ່ອຍໆ ຄ່ອຍໆ ໃຈເຢັນ ໃຈເຢັນ ຊ້າໆ ໃຫ້ວ່າຊ້າໆ. ເອົາ ເຮັດບາດນີ້. ໂອ້ ຝົນກໍໄດ້ ຢູ່ແລ້ວ ຮຽບຮ້ອຍແລ້ວ. ຂ້ອຍໝາຍໄວ້ແຕ່ເຫິງແລ້ວຂ້ອຍຫັ້ນ. ຍິງເລີຍ ເຈົ້າຍິງເລີຍ. ຍິງເລີຍ ຍິງເລີຍ. ພາກັນເດີ. ໄປແລ້ວຍິງເລີຍ. ມາເດີ. ໄດ້ບໍ່? ໄດ້ແລ້ວ. ສອດຢູ່ບໍ່ນະ? ສອດ ໂຕນີ້ສອດ ໂຕລຸ່ມນີ້ ໂຕນີ້ບໍ່ສອດ. ໂອ້ ໂຕຊິເອົາຊ້ອນນີ້ບໍ່ສອດ. ບໍ່ໄດ້ ບໍ່ສອດ. ບໍ່ສອດແລ້ວເຮັດຈັ່ງໃດບາດນີ້? ໂຕນີ້ບໍ່ຢາກສອດ ຄັນວ່າຖືອັນນັ້ນຄະແນນຢູ່. ນີ້ສອດໂຕນີ້. ມີບ່ອນສອດ ມີບ່ອນບໍ່ສອດ. ໂອ້ ມີບ່ອນສອດ ບ່ອນບໍ່ສອດວ່ານີ້. ໂອ້ ພີ່ນ້ອງເອີຍ ຢູ່ເທິງເຮືອນເທວະດາເດີ ພີ່ນ້ອງເດີ ມາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ທາງເຮືອນເທວະດາ. ກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກໍມາອັບເດດຂ່າວສານໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ທາງບ້ານເທວະດາ ຕອນນີ້ກຳລັງຕີໄມ້ສະຫຼະ ຫຼືວ່າແອ້ມນັ້ນເອງພີ່ນ້ອງເອີຍ. ຕີໂຕ ອຶບປາ ມາຢູ່ເທິງແລ້ວ ມາຢູ່ມຸມເທິງສູງ. ໄດ້ບໍ່? ໄດ້ກໍໄປແລ້ວນີ້ ໄດ້ແລ້ວ. ທຳມະດາຍັງມີແບບນີ້ນະ ແຕ່ວ່າມີບ່ອນສອດບ່ອນບໍ່ ທຳມະດາຍິງແຕ່ອັນດຽວນີ້ ໂຕນີ້ເຮົາມາຄຸບໄວ້ ຍິງຕໍ່ ແມ່ນບໍ່? ທຳມະດາແມ່ນ. ແມ່ນແຫຼະ. ນີ້ມັນບໍ່ໄດ້ບ່ອນສອດບ່ອນບໍ່ ພຽງມັນຈັບໄວ້ຊື່ໆກໍມີ. ຕະປູນັອດມັນບໍ່ອັນນັ້ນເດ້. ໄປ ມາ ຄ່ອຍໆເດີ ຫັກນີ້ບໍ່ພໍ ສຸດແຕ່ສອງແມ່ລູກໄດ້ ຄັນມັນຫັກນີ້. ເຢັນ ໃຈເຢັນ. ຄ່ອຍເດີ ຄ່ອຍເດີ. ຫັກນີ້ບໍ່ພໍໃດ. ຊິໄດ້ຫຍັບໄປຫາເຈົ້າໄດ້ບາດນີ້. ເອີ ມາ ອັນນີ້ຂ້ອຍເຮັດເອງນີ້. ຕອກອີກນະເຮີ້ຍ. ຮະ? ຕອກອີກນະນີ້ ຕະປູນີ້ ນີ້ນະ ຢູ່ນີ້ ຂ້ອຍບໍ່ໝັ້ນໃຈນະ. ເອີ ຂ້ອຍບໍ່ໝັ້ນໃຈນະ. ພໍກ່ອນ ພໍກ່ອນ. ສີ່ຄົນເຮົາຂຶ້ນ ລົງໄປວັດດຽວນີ້ວ່າວຸ້ນນະຈ໊ະ ຫວານຈຽບເດ້ທາງລຸ່ມຫັ້ນ. ໂອ້ຍ ທາງເຮົານີ້ລະ. ຈະຖືລົງກ່ອນໄປກໍໄດ້ປະ. ລົງ ພາກັນເດີ ພາກັນເດີ. ໂຕ ເອົາ ເປັນນີ້. ອັນນີ້ດອກ ຫຼາຍຄົນຍິງເນາະ. ເຂົ້າມາ ເຂົ້າມາ ຍູ້ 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 ຍູ້ເຂົ້າມາ ຍູ້ມາ. ຍູ້ແລ້ວບໍ່? ໄດ້ແລ້ວ ໂອເຄ. ເຈາະເທິງກ່ອນກໍໄດ້ນະ ເພື່ອວ່າໃຫ້ມັນຈັບ. ໄດ້ແລ້ວບໍ່? ເອີ. ເອີ ອັນນີ້ເຮົາກໍຕ້ອງໃສ່ກໍໄດ້. ເອີ ນີ້ ເຈ້ຂ້າງຍັງບໍ່ທັນສອດເດ້ ເຈ້. ໄດ້ສ່ຳນັ້ນແຫຼະ. ມື້ນີ້ແອບແລ້ວພີ່ນ້ອງເອີຍ. ເອີ ເປັນຕາຢ້ານ ພຸ້ນ ດອກດຽວ ດອກດຽວໂຄໂລ ໂຄໂລຢູ່ຫັ້ນແຫຼະ ດອກດຽວຫັ້ນ. ໂອ້ຍ ສະບາຍດີເດີບ່າວນົງ. ເອີ ເບິ່ງເພິ່ນອັນນີ້ກ່ອນ. ໄດ້ບໍ່? ປຶບ ໃຊ່ລະ ນ້ອງອັນນັ້ນເດ້ ນ້ອງອັນນັ້ນເມືອແລ້ວບໍ່? ຂີ່ໃຫ້ໝົດເລີຍ. ໂອເຄ ຈຳແລ້ວ ຈຳແລ້ວຫະ. ນີ້ລອງເບິ່ງຕົວນີ້ນີ້ ເພາະວ່າຍັງເຫັນເປັນຮູຢູ່. ເອີ ບໍ່ໄດ້ເລີຍ ມັນບໍ່ເຂົ້າ. ບໍ່ເຂົ້າແລ້ວບໍ່? ໄລຍະນີ້ ເອົາຕົວນັ້ນຊະ. ມັນບໍ່ສອດເລີຍເດ້. ອ້າວ ໄມ້ຄົບໄປໃສ? ເພາະວ່າລົງໄມ້ ຖິ້ມເຂົ້າລໍຢູ່ລຸ່ມພຸ້ນ. ເຈົ້າແທ້ວ່າ ແອບຫາຢູ່ທີ່ນີ້ເນາະ ເພາະວ່າເປັນໄມ້ເຊລາໜ້າໃຫຍ່. ໜ້ານ້ອຍຈະແອບຍາກແດ່ ໜ້າໃຫຍ່ຊິໄວແດ່. ເອີ ລະວັງເດີ ລະວັງເດີ ຫັກເດີ. ເບິ່ງໄມ້ເຈົ້າແລ້ວ ເຈົ້າເຮັດຫຍັງມັນຫັກ. ເອີ ຍອມ ງ່າຍດອກ ຕົວນີ້ກໍສຳຄັນເຕີບໄດ໋. ຫັກນີ້ບໍ່ພໍໄດ໋. 170 ຫ້ອງໃໝ່ ນ້ອງເອີຍ. ວ້າວ ຕິໂທ້ ພາເດີ ພາເດີ. ດຽວທາງລຸ່ມກໍເປັນທົ່ງໄຮ່ທົ່ງນາເຂົາເຈົ້າ ພີ່ນ້ອງເອີຍ. ຝົນກໍຕົກເລີຍຢູ່ ດິນເລີຍຢູ່ທາງນີ້. ໂອ້ ສະບາຍດີກ້ອງນະເບິ່ງ. ເອົາໄມເປັນໄມກ່ອນ. ສະບາຍດີບ່າວໂກ ສະບາຍດີ FC ທັງລາວ ທັງໄທ ແລະ ຕ່າງປະເທດ ຂໍສະຫວັດດີ ສະບາຍດີ ແລະ ຜູ້ໃຫຍ່ໃຈບຸນເດີ. ໂດຍ ແອບແລ້ວເນາະ ບັດນີ້ເນາະ. ໂດຍ. ຝັນເຫັນຫຍັງມື້ຄືນນີ້? ໄດ້ຂຶ້ນແລ້ວເດ້. ບໍ່ໄດ້ຝັນ. ຊິໄດ້ນອນເທິງແລ້ວນີ້. ບໍ່ໄດ້ຝັນຫຍັງບໍ່? ບໍ່ຈື່ວ່າຄວາມຝັນ ມາບໍ່ໄດ້ ບໍ່ຈື່ເຮີ້ຍຄວາມຝັນ. ໄດ້ນອນຢູ່ບໍ່? ໄດ້ນອນຢູ່ບໍ່? ນອນ ແຕ່ບໍ່ໄດ້ຝັນ. ບໍ່ຈື່ຄວາມຝັນອີກ. ຈັກຝັນຫຍັງນຳບັດນີ້ ລືມໄປໝົດ. ເລືອກແລ້ວບໍ່ຫ້ອງນີ້? ເລືອກແລ້ວ. ເລືອກແລ້ວບໍ່? ນີ້. ຫ້ອງໃດ? ຫ້ອງນີ້. ຫ້ອງນີ້ບໍ່? ໂດຍ. ຫ້ອງກາງຂອງໃຜລະບັດນີ້? ເອົາ ເຈົ້າສອງຄົນຈະເລືອກເອງ. ພໍ່ເຖົ້າແມ່ເຖົ້າ. ຫ້ອງກາງຫ້ອງແມ່ເຖົ້າພໍ່ເຖົ້າບໍ່? ໂດຍ. ນ້ອງສາລີເນາະ. ໂດຍ. ຢູ່ແຈພຸ້ນແຫຼະ. ເຮືອນຄົວ ແຕ່ວ່າເບິ່ງນັ້ນແມ່ນບໍ່? ຍັງບໍ່ທັນໄດ້ຮູ້ວ່າຊິຕັ້ງ. ກໍໄດ້ຍິນວ່າເຮືອນຄົວໄປທາງນັ້ນ ກໍຊິຕໍ່ໄປທາງນັ້ນໄດ້ເຮືອນຄົວ ຫຼືວ່າຊິຕໍ່ມາທາງນີ້ບໍ່? ແມ່ເຖົ້າວ່າເຮັດຢູ່ນີ້. ຕໍ່ມານີ້ບໍ່? ໂດຍ. ຕໍ່ເບິ່ງນີ້ກໍດີຄືກັນ. ຕໍ່ເຮັດບັນໄດລົງໄປທາງນັ້ນ ເຮືອນຄົວ. ມາ ມາ. ອໍ ນ້ອງແກ້ວສີໄປໃສແລ້ວບັດນີ້? ຈັກເມືອແລ້ວໄປຈັກ. ເບິ່ງຢູ່ບໍ່? ຍໍແດ່ເດີ ຍໍແດ່ເດີ ລະວັງແຕກເດີ. ໃກ້ຊິແລ້ວເດ້ ມານີ້ແຕ່ຊື້ສາດມາປູເລີຍບັດນີ້ ນອນ ພີ່ນ້ອງ ຖ້າເບິ່ງເຂົາເຈົ້າດຳນາ ຖ້າເບິ່ງເຂົາເຈົ້າດຳນາແລ້ວບັດນີ້. ນັ່ງຢູ່ນີ້ເບິ່ງເຂົາເຈົ້າດຳນາເວີຍ ຢ້ານເຊີນນະ ເຊີນນະ ເຈົ້າ ຕອນນີ້ມາດຳນານີ້ ທາງລຸ່ມພຸ້ນນະ. ເຄີຍຊ່ອຍແຕ່ລະປີ. ຊ່ອຍແຕ່ລະປີບໍ່? ໂດຍ. ເຂົາກໍໃຫ້ເຂົ້າໃຫ້ນ້ຳຢູ່ບໍ່ລະ? ເຂົາໃຫ້ສອບໜຶ່ງ ຫຼືວ່າເຂົາຈ້າງເອົາ? ບໍ່ໄດ້ຈ້າງ ເຂົາໃຫ້ສອບໜຶ່ງ ເຂົາເຮັດຈົນແລ້ວ ບັດເຂົາກ່ຽວເຂົາໃຫ້ສອບໜຶ່ງ. ໂອ້ ແບບດຳສອບໜຶ່ງ ຫຼືວ່າເບິດເລີຍ? ເບິດເລີຍສອບໜຶ່ງ. ໂອ້ຍ ໂຫດເກີນ. ບັດກ່ຽວເຮົາກໍກ່ຽວຊ່ອຍ. ສອບດຽວຫະ? ໂດຍ. ພໍກິນບໍ່ເລີຍ? ຄິດວ່າດຳກໍໃຫ້ສອບໜຶ່ງ ຄືທາງບ້ານຂ້ອຍດຳກໍມື້ໜຶ່ງ ມື້ໜຶ່ງບໍ່ລະໃຫ້ ແມ່ຂ້ອຍໃຫ້ມື້ໜຶ່ງ ມື້ລະສອບນັ້ນແຫຼະໄປ ຈັກແມ່ນບໍ່ ໄປຈື່ຄືກັນແຫຼະ ສາມມື້ ສາມມື້ຈຶ່ງໄດ້ສອບໜຶ່ງຫັ້ນນະ ລະໃຫ້ ແມ່ລະໃຫ້ ສາມມື້ຈຶ່ງໄດ້ ຫຼືວ່າສີ່ມື້ ແຕ່ວ່າຜູ້ໃຫຍ່ຫັ້ນ ສາມມື້ໄດ້ສອບໜຶ່ງ ມີແຕ່ຕອນດຳນັ້ນແຫຼະ ຕອນກ່ຽວກໍຕ່າງຫາກ ເຂົາເຈົ້າມາກ່ຽວກໍຕ່າງຫາກ. ບອກໃຫ້ມາຊ່ອຍ ເຮົາກໍມາຊ່ອຍ ເຂົາໃຫ້ສ່ຳໃດເຮົາກໍເອົາ. ໂອ້ໂຫ ເອົາສ່ຳໃດ ເອົາສ່ຳນັ້ນ. ມັນກໍດຳກົກໜຶ່ງແລ້ວກໍນັ່ງພັກເດ້ ດຳກົກໜຶ່ງກໍນັ່ງພັກເດ້ ໄປເຂົາເຈົ້າດຳ ດຳກົກໜຶ່ງແລ້ວກໍນັ່ງພັກອີກ ແຕ່ວ່າດຳສອກໜຶ່ງກໍນັ່ງພັກຊົ່ວໂມງໜຶ່ງ ໄປຈັ່ງຊັ້ນ. ແລ້ວກໍບໍ່ລະເຖິງ ກຽມ ໄປຊິແລ້ວແລ້ວ ແອບເບິ່ງນີ້ ໄປ ນ້ອງເອີຍ. ແລ້ວມື້ນີ້ກໍວັນທີ ຈະເຖິງບໍ່ນີ້ ບໍ່ເອົາຕັ່ງເອົາຫຍັງມາຢື້ເອື້ອຍ. ໂອ້ ຈະຂຶ້ນທາງໃດບາດນີ້? ເບິ່ງລຸ່ມບໍ່? ອີ່ຫຍັງລະວະ? ເອົາສັ້ນ. ຂຶ້ນມານີ້. ຖືກ່ອນ ຖືກ ຖືກ ຖືກ. ຍັງອີກສີ່ຫ້າແຜ່ນ ມັນນັ້ນຈະເຖິງ ຊິສຸດ. ເຂົ້າກັນຈິບເລີຍ ມາເບິ່ງ. ບໍ່ມີຮູ. ສູນປອກໆໜ້ອຍໜຶ່ງກໍຜ່າອອກ ວ່າວຸ້ນນີ້ແຫຼະ. ໄມ້ ສະບາຍດີນ້ອງສາລີ. ໂດຍ ສະບາຍດີບ່າວໂກ້ ໂດຍ ສະບາຍດີຜູ້ໃຫຍ່ໃຈບຸນ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດກໍຂໍ ແລະ ຄົນຢູ່ໃນບ້ານກໍຂໍສະຫວັດດີສະບາຍດີເດີ ເບິດສູ່ຜູ້ສູ່ຄົນ. ໂດຍ ໂດຍ ມານີ້ ອັນນີ້ ເອົາຢູ່ບໍ່ແລະ ຫ້ອງບໍ່ລະຫະ? ຫ້ອງໃດກໍໄດ້ ຫ້ອງໃດກໍໄດ້. ໂດຍ ຫ້ອງໃດກໍໄດ້ພີ່ນ້ອງເອີຍ ບໍ່ເລືອກ ຫ້ອງໃດກໍຄືກັນ ກວ້າງສ່ຳກັນແຫຼະເນາະ ຊ່າງເນາະ. ນີ້ກວ້າງ ຫ້ອງນີ້ ນີ້ກວ້າງ ຫ້ອງນີ້ກວ້າງກວ່າບໍ່? ໂດຍ ອໍ ເຈັບ. ອີກບໍ່ດົນກໍແລ້ວແລ້ວລະໝູ່. 6 ຄູນ 9 ເລີຍບໍ່? ເຮືອນ 6 ຄູນ 9 ພີ່ນ້ອງເອີຍ. ພໍດີ ພໍດີລະຍິງ. ເອົາແລ້ວ ເພື່ອໃຫ້ມັນແລ້ວ ເພື່ອໃຫ້ມັນສຳເລັດເສັດສິ້ນ. ພໍດີ ໄມ້ພໍດີ. ຮຽບຮ້ອຍ. ວາງຫັກເດີ້ ແຕ່ມັນຫັກນັ້ນແຫຼະ. ອ່າງແດງວ່າກະແລ້ວບໍ່ ມຸງມື້ອື່ນນີ້? ມື້ອື່ນບໍ່? ເອີ ບໍ່ແລ້ວດອກ ບໍ່ແລ້ວ. ສີ່ມື້ຫ້າມື້. ປະມານຫ້າມື້ ປະມານຫ້າມື້ແລ້ວ. ຄັນວ່າມັນບໍ່ສໍ້ ໄຟຟືນມາສະດວກ ເຮົາໄດ້ເຮັດເຕັມທີ່. ແຕ່ວ່າໄຟດັບນີ້ ເຮົາກໍບໍ່ໄດ້ເຮັດ ມັນບໍ່ເປັນຊິແລ້ວ. ໂອ້ ໄຟດັບຄືກັນບໍ່? ແມ່ນ ດັບແຫຼະ. ທາງນີ້ກໍດັບຄືກັນ ໄຟກໍໄດ້. ຄິດວ່າແຕ່ທາງພຸ້ນດັບ ທາງນີ້ກໍດັບຄືກັນ. ຝົນກໍໄດ້ເນາະ. ຕົກເບິດມື້ ຕົກ. ໄທເຮົາເຮັດຢູ່ຮົ່ມ. ໄຄແນ່ແຫຼະເນາະ ໄຄແນ່ຢູ່ຮົ່ມແລ້ວ ມຸງກັນຮຽບຮ້ອຍແລ້ວພີ່ນ້ອງເອີຍ. ຮຽບຮ້ອຍ. ມຸງຮຽບຮ້ອຍ ມີແຕ່ຕອກປະຕູບັງຢຽບ ແລ້ວກະແອບ. ງ່າຍຢູ່ຕິແອບນີ້? ງ່າຍຢູ່. ໄມ້ອັນນີ້ງ່າຍເນາະ ໄມ້ສະຫຼານີ້ງ່າຍ ແຕ່ວ່າໄມ້ແປ້ນນີ້ເນາະ ຕອກຕຶກຕຶກ ຕົ້ນນີ້ຕອກ. ອໍ ໂທ້ ອຶບປາ ບັນໄດພີ່ນ້ອງເອີຍ ອຶບ ໂອ້ ບັນໄດເຂົາ ບັນໄດກໍໂຫດເກີນ ປະມານນີ້ແຫຼະບັນໄດທາງຂຶ້ນ ອຶບ ມື້ນີ້ກໍຝົນຕົກ ຝົນລິນພີ່ນ້ອງເອີຍ ທາງນີ້ຝົນລິນຕະຫຼອດເລີຍ ຫາກໍເຊົານີ້. ມາເບິ່ງ ເຮົາຈະແອບເບື້ອງນີ້ ບໍ່ ງາມບໍ່ພີ່ນ້ອງເອີຍເນາະ ບ້ານເທວະດາ ທຸກຄົນວ່າງາມບໍ່ເນາະ ຜູ້ໃດວ່າງາມກະກົດເລກໜຶ່ງມາໃຫ້ແດ່ເດີພີ່ນ້ອງເອີຍເນາະ ຜູ້ໃດວ່າງາມກົດເລກໜຶ່ງເນາະ. ໄດ້ສຳເລັດເສັດສິ້ນແລ້ວພີ່ນ້ອງເອີຍເນາະ ເຂົາເຈົ້າແອບ ຖ້າວ່າຊ່າງເຮັດໄວ ກໍກົດເລກສີ່ມາໃຫ້ແດ່ເດີພີ່ນ້ອງເດີ ຖ້າຜູ້ໃດວ່າຊ່າງເພິ່ນເຮັດໄວ ກໍກົດເລກສີ່ມາໃຫ້ບ່າວໂກແດ່ເນາະ. ມາເບິ່ງມາຊົມເພິ່ນເຮັດ ແບບໄມ້ສະຫຼາກໍຈະຄືກັບເຮືອນນ້ອງເດີມນັ້ນແຫຼະພີ່ນ້ອງເອີຍເນາະ. ບ້ານເທວະດາ ຕິໂທ ງາມ. ອຶບ ອຶບ ໂອ້ຍ ໄມ້ແປ້ນທີ່ຍັງເຫຼືອ ອາດຈະບໍ່ເຫຼືອດອກ ດຽວກໍຄົງໄດ້ໃຊ້ຕໍ່. ເຮືອນຄົວໜ້າຈະເຮັດມາເບື້ອງນີ້ ຕາມທີ່ເບິ່ງນີ້ເນາະ ແຕ່ວ່າຊ່າງເພິ່ນວ່າເຮັດເບື້ອງນັ້ນ ມື້ວານນີ້ເນາະ ທີ່ເຮົາຖາມ. ແຕ່ວ່າຄອບຄົວຂອງນ້ອງສາລີວ່າຊິເຮັດເບື້ອງນີ້ເນາະ ພໍ່ແມ່ພີ່ນ້ອງເນາະ ເປັນເຮືອນຄົວນັ້ນເອງເນາະ. ເບິ່ງ ເຂົາເຈົ້າປູກມັນສິງໄຄ ນີ້ເຫັນບໍ່ ແລ້ວກະຜັກຫອມຈີນ ໝາກພິກ ໝາກຜາຍ ເຂົາເຈົ້າປູກເບິດພີ່ນ້ອງເອີຍ ພຸ້ນນະ ໂອ້ໂຫ ຕິໂຕ ໂອ້ ກໍຄືມີພໍ່ເພິ່ນຜູ້ໜຶ່ງເນາະ ເພິ່ນໃຫ້ຖາມວ່າ ເພິ່ນຢາກໄດ້ໃຫ້ຖົມເຮົາ ແຕ່ເຮົາກໍບໍ່ຮູ້ວ່າຊິໃຫ້ຖົມສ່ຳໃດ ຊິໃຫ້ຖົມແຕ່ອັນນີ້ບໍ່ ຂຶ້ນມານີ້ບໍ່ ເຮົາກໍບໍ່ໄດ້ຮູ້ຄືກັນພີ່ນ້ອງເອີຍ. ຖ້າວ່າເອົາຫີນມາຖົມຫັ້ນນະ ນີ້ ຖົມຂຶ້ນໄປນີ້ບໍ່ ເຮົາຍັງບໍ່ຮູ້ຄືກັນ. ວ້າວ ຕິໂຕ ເປັນຄັ້ງແລກເລີຍເນາະ ພໍ່ແມ່ພີ່ນ້ອງເນາະ ທີ່ວ່າທີມງານເນາະ ທີ່ໄດ້ເຮັດເຮືອນໃຫຍ່ປະມານນີ້ພີ່ນ້ອງເອີຍ ປະມານເຮືອນ 6 ຄູນ 9 ພີ່ນ້ອງເອີຍ. ປາຕິໂທ ໃຫຍ່ແຮງເດ້ ເບິ່ງໃນກ້ອງກໍຄືວ່າບໍ່ໃຫຍ່ ມາເບິ່ງຕົວຈິງນີ້ ໂອ້ ໂຕ ໂຕ ໃຫຍ່ສາມຫ້ອງນີ້ ໜຶ່ງ ສອງ ສາມ ເປັນສາມຫ້ອງພີ່ນ້ອງເອີຍ. 12 ຕີນເນາະ 12 ເສົານັ້ນເອງພີ່ນ້ອງເອີຍ. ປາຕິໂຕ ຄວາມໃຫຍ່ ບັນຍາກາດມື້ນີ້ກໍເບິ່ງທາງບ້ານບ່າວໂກກໍບໍ່ຕົກ ທາງນີ້ບໍ່ເຫຼືອພີ່ນ້ອງເອີຍ. ມາແຕ່ເຊົ້າ ກະຫາກະມາແຕ່ພຸ້ນ ແຕ່ສວນທຸລຽນຂອງແມ່ປ້າບ່າວໂກເດີ ພໍ່ແມ່ພີ່ນ້ອງເອີຍເນາະ. ສະເອາະຢູ່ໃນກະເພາະກິນເນາະ. ມື້ນີ້ກໍແຍກຍ້າຍ ບ່າວເຈັບເພິ່ນໜ້າຈະມາກ່ອນແລ້ວພີ່ນ້ອງເອີຍ ບ່າວຕູນເພິ່ນບໍ່ໄດ້ມາເນາະ. ສຳລັບຄລິບນີ້ກໍບ່າວໂກກໍຊິຈົບໄວ້ພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເອີຍ. ກໍຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກແດ່ເດີ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ບາຍບາຍ.